ເອົ້າ ຄັນວ່າບໍ່ມີສຳມະໂນ ເຮັດຈັ່ງໃດຊະ? ມັນຊິບໍ່ໄດ້ໄປຄລີນິກບໍ່ຊະ? ໄປຄລີນິກຫັ້ນແຫຼະ. ຖ້າວ່າເຮົາໄປໂຮງໝໍນີ້ ເພິ່ນຕ້ອງຖາມຫາສຳມະໂນເດ້. ເພາະວ່າພໍ່ກຳລັງເຮັດປີກາຍນີ້ ໃບສຳມະໂນຄົວ ປີກາຍປີຊືນນີ້ເພິ່ນເຮັດ ນ້ອງເພິ່ນຍັງຢູ່ບ້ານໂນນສັນເດ້. ເອົາ ຢູ່ບ້ານໂນນສັນກະດຶງເຂົ້າກະໄດ້ ມັນຊິເປັນຫຍັງແຫຼະ? ບໍ່ ທຳອິດນ້ອງວ່າຊິເຮັດໃບສຳມະໂນຄົວໂຕເອງເດ້. ເອີ ວ່າຈະອອກສຳມະໂນຄົວຕ່າງຫາກ. ແມ່ນ ມັນກໍເລີຍບໍ່ໄດ້ເຮັດ. ກໍເລີຍບໍ່ໄດ້ເຮັດ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານຂອງນ້ອງແຕເພິ່ນເດີ ພີ່ນ້ອງເອີຍ. ກໍພໍດີວ່າບັນຍາກາດກໍ ໂອ້ ຟ້າຄຶ້ມຝົນຊິຕົກເນາະ. ຄິດວ່າມື້ນີ້ໜ້າຈະບໍ່ລອດແທ້ໆນະພີ່ນ້ອງ ຝົນຕົກແທ້ໆມື້ນີ້ນະ. ນີ້ເດ້ ນ້ອງຕຸກ ສະບາຍດີນ້ອງຕຸກ. ນ້ອງຕຸກ ນ້ອງສາວຂອງນ້ອງແຕເນາະ. ກໍພໍດີວ່າມື້ນີ້ວ່າຊິພາທາງນ້ອງແຕເພິ່ນນີ້ແຫຼະໄປຝາກທ້ອງເນາະພີ່ນ້ອງເນາະ. ໄປໃຫ້ທາງໝໍເພິ່ນຈັດຢາໃຫ້ເດັກນ້ອຍນີ້ແຫຼະ ວິຕາມິນຫັ້ນແຫຼະເນາະພີ່ນ້ອງເນາະ. ພານ້ອງເພິ່ນຝາກທ້ອງ. ກໍພໍດີວ່າກ່ອນເຂົ້າມາກໍຊື້ພອຍມາໃຫ້ທາງນ້ອງແຕເນາະ. ເຫັນ FC ຄອມເມັນມາຫຼາຍໆວ່າ ໂອ້ ໃຫ້ນ້ອງເພິ່ນທຳຄວາມສະອາດເດີ. ມື້ກ່ອນໆນະ ບ່າວແອນຊື້ໂກຍເຂົ້າມາເນາະພີ່ນ້ອງ ແຕ່ວ່າບໍ່ໄດ້ຊື້ຟອຍ. ມື້ນີ້ກໍເລີຍຊື້ຟອຍເຂົ້າມາ. ເບິ່ງຊິປັດເຮືອນໃຫ້ນ້ອງແຕກ່ອນຊະພີ່ນ້ອງເອີຍ. ນີ້ເດີ ນີ້ ປັດເຮືອນນ້ອງແຕກ່ອນ ຟອຍແຂງ. ເບິ່ງ ຝົນຕົກ ນີ້ແຫຼະ FC ວ່າ ໂອ້ ຢາກໃຫ້ທຳຄວາມສະອົງສະອາດໜ້ອຍເດີ ເພິ່ນວ່າ. ນີ້ແຫຼະພີ່ນ້ອງເອີຍ ກໍເລີຍຊື້ມາໃຫ້ທາງນ້ອງເພິ່ນກ່ອນບາດນີ້. ນີ້ແຫຼະ ເພາະວ່າເຫັນຄອມເມັນຄ່ອນຂ້າງຈະຫຼາຍພໍສົມຄວນຫັ້ນນະ ເລື່ອງຮັກສາ ທຳຄວາມສະອາດນີ້ແຫຼະພີ່ນ້ອງເອີຍ ກໍເລີຍຊື້ມາໃຫ້. ນີ້ແຫຼະ ເອົາ ຊື້ມາໃຫ້ເພິ່ນກ່ອນ. ໄປທາງໃດຄືວ່າສະໝ້ອຍ ສະມິດສະໝ້ອຍຢູ່ແທ້ອັນນີ້? ໂອ້ໂທ້ ຫາກັນເຮັດຫຍັງຫັ້ນນະຫະ? ອໍ ລ້ຽງລູກພຸ້ນ. ເອົາ ອ້າຍມີແນວມາຝາກ. ເອົາ ຂອງຝາກໄດ໋ນີ້ ແນວດຸແນວໝັ່ນໄດ໋ນີ້ນະ ຮູ້ຈັກບໍ່? ຄືເອົາໝາເຂົ້າໄປຢູ່ໃນເຮືອນຫັ້ນນະ? ຄືບໍ່ລັອກປະຕູຫັ້ນນະ? ຈະພາເອົາມັນເຂົ້າໃນເຮືອນ ມັນບໍ່ຢຽບເປື້ອນໝົດນະ. ມັນເປື້ອນ. ຄືຄັນມັນດູ ມັນບໍ່ໄດ້ຊຸ່ມບໍ່ໂຕນີ້? ຊຸ່ມຄືກັນນະ. ບໍ່ຊຸ່ມນະໂຕນີ້. ບໍ່ ໂຕນັ້ນເຮົາປູແບບເຮົາປູບໍ່ທົ່ວເດ້. ມັນຊຸ່ມຢູ່ໂຕດຽວນັ້ນເນາະ. ໂຕນີ້ບໍ່ໄດ້ຊຸ່ມ. ເຮົາປູບໍ່ທົ່ວ. ຄືທາງນ້ອງແຕນີ້ມີບໍ່ສຳມະໂນ? ນ້ອງບໍ່ໄດ້ເຜົາ. ເອົ້າ ສຳມະໂນແຕ່ເກົ່າເດ້ຊະ? ບໍ່ເຫັນ ມັນເຫ່ຍ. ເອົາແລ້ວ ຕ້ອງໄດ້ເຜົາໃບສຳມະໂນຄົວໃໝ່. ຄືເຮົາໄປຝາກທ້ອງນີ້ ທາງໝໍເພິ່ນຢາກເບິ່ງທີ່ຢູ່ເດ້. ເອົ້າ ຄັນວ່າບໍ່ມີສຳມະໂນ ເຮັດຈັ່ງໃດຊະ? ມັນຊິບໍ່ໄດ້ໄປຄລີນິກບໍ່ຊະ? ໄປຄລີນິກຫັ້ນແຫຼະ. ຖ້າວ່າເຮົາໄປໂຮງໝໍນີ້ ເພິ່ນຕ້ອງຖາມຫາສຳມະໂນເດ້. ເພາະວ່າພໍ່ກຳລັງເຮັດປີກາຍນີ້ ໃບສຳມະໂນຄົວ ປີກາຍປີຊືນນີ້ເພິ່ນເຮັດ ນ້ອງເພິ່ນຍັງຢູ່ບ້ານໂນນສັນເດ້. ເອົາ ຢູ່ບ້ານໂນນສັນກະດຶງເຂົ້າກະໄດ້ ມັນຊິເປັນຫຍັງແຫຼະ? ບໍ່ ທຳອິດນ້ອງວ່າຊິເຮັດໃບສຳມະໂນຄົວໂຕເອງເດ້. ເອີ ວ່າຈະອອກສຳມະໂນຄົວຕ່າງຫາກ. ແມ່ນ ມັນກໍເລີຍບໍ່ໄດ້ເຮັດ. ກໍເລີຍບໍ່ໄດ້ເຮັດ. ເອີ ເພາະວ່າເຮົາໄປຫາໝໍເພິ່ນເບິ່ງສຳມະໂນກະໄດ້ຄືກັນ. ບໍ່ມີສຳມະໂນກໍໄດ້ ແຕ່ວ່າມັນງ່າຍສຸດກໍຄືມີສຳມະໂນນັ້ນແຫຼະ. ນ້ອງຍັງບໍ່ໄດ້ເຂົ້າອີກຊື່ ໃບສຳມະໂນຄົວ ມີກະອ້າຍກັບພໍ່ຊື່ໆ. ໃນສຳມະໂນຫັ້ນໃດ໋. ນ້ອງຕຸກກໍບໍ່ມີບໍ່? ຍັງ. ນ້ອງຕິກນ້ອງມິກບໍ່ມີ? ຍັງ. ມີແຕ່ພໍ່ຈ້ອຍກັບນ້ອງໂອນະ. ແມ່ນ. ເພາະວ່າມື້ເຮັດນະ ເພິ່ນກໍຖາມແລ້ວວ່າຊິເຂົ້າບໍ່ ແລ້ວວ່າເຮັດໃບສຳມະໂນຄົວໂຕເອງເດ້ ກໍເລີຍວ່າບໍ່. ດຽວນີ້ສຳມະໂນຄົວໂຕເອງກໍບໍ່ໄດ້ເຮັດ. ບໍ່. ກໍເລີຍບໍ່ມີບັດນີ້. ສະຫຼຸບແລ້ວຕອນນີ້ນະ ເປັນຄົນຕົກຫຼົ່ນຢູ່. ມີກະຊິໄປຈົດຊື່ເຂົາ. ກໍມີແຕ່ວ່າແຈ້ງທາງນາຍບ້ານເພິ່ນຫັ້ນເດ້ ມັນກໍບໍ່ຍາກດອກ. ແມ່ນ. ມີແຕ່ເຮົາຂຽນໃບຄຳຮ້ອງ ໃຫ້ພໍ່ໄດ້ເຮັດໃຫ້. ມັນກໍບໍ່ຍາກດອກ ອັນແຄ່ເຂົ້າຊື່ສຳມະໂນຊື່ໆ ເພາະວ່າສຳມະໂນນະມັນມີແລ້ວ. ມີແລ້ວ. ມີແຕ່ວ່າຈົດຊື່ເຂົ້າ. ມື້ນີ້ກໍຍັງບໍ່ມີໃຜເຂົ້າມາບໍ່ມື້ນີ້? ບ່າວວຽງ ບ່າວລາວ. ບ່າວລາວເຂົ້າມາແລ້ວ. ຫາກລາວໄປຖ່າຍໃຫ້ແລ້ວ. ເພິ່ນບໍ່ໄດ້ພານ້ອງໂອໄປເຮັດບັດບໍ່? ບໍ່ຕິ. ກໍມີແຕ່ວ່ານີ້ແຫຼະ ແມ່ເພິ່ນຢາກໃຫ້ພາເຈົ້ານະໄປຝາກທ້ອງ ໄປເອົາຢາມາກິນ ຢາວິຕາມິນ ບຳລຸງເຈົ້າເອງຫັ້ນແຫຼະ ແລ້ວກໍບຳລຸງທັງລູກໃນທ້ອງຫັ້ນແຫຼະ. ກໍທີແລກໆວ່າຈະໃຫ້ທາງນ້ອງເພິ່ນນັ່ງລົດອອກໄປເນາະພີ່ນ້ອງ ແຕ່ທີນີ້ຝົນມັນຕົກ ຟ້າມັນລົງ ກໍເລີຍວ່ານີ້ແຫຼະ ຊິຖ້າລໍຟັງເບິ່ງທາງບ່າວບອດ ກໍບໍ່ຮູ້ວ່າເພິ່ນຊິເຂົ້າມາບໍ່ມື້ນີ້. ຝົນຕົກມື້ເຊົ້ານີ້ ກຳລັງຊິຍ່າງໄປລານລົດ ຝົນກໍຕົກບັກແຮງເດ້. ຫຼືວ່າຖ້າສົມບ່າວຈິດບ່າວແຊນມາກະ ຢ້ານມັນເປັນຊ່ວງຄ່ຳເນາະ. ຄ່ຳ ບ່າວຈິດບ່າວແຊນມາ ເພາະວ່າເພິ່ນເລີກງານ 4 ໂມງເດ້ ທາງໂຮງບານເພິ່ນຫັ້ນນະ. ເຮົາໄປຊ່ວງແຕ່ເຊົ້ານີ້ມັນກະໂອເຄກວ່າຫັ້ນນະ ເພາະວ່າໝໍເພິ່ນກະຈະຍັງຢູ່ຫຼາຍ ເພິ່ນກະແບ່ງໜ້າທີ່ໃຜມັນ. ຖ້າວ່າເຮົາໄປຊ່ວງແລງໆຄ່ຳໆນະ ເພິ່ນເລີກເມືອຫັ້ນນະເນາະ. ເພິ່ນກະບໍ່ຢາກປານໃດຫັ້ນແຫຼະ ມັນຮອດຍາມເພິ່ນເລີກເມືອ. ແມ່ນຫຍັງຫັ້ນນະ ຈະແລກຈະແລກ. ເປັນຈັ່ງໃດໝາກທຸລຽນ ກິນແຊບຢູ່ບໍ່? ມັນຢາກເລະໂພດສຳລັບເຮົາເດ້. ມັນບໍ່ກອບບໍ່? ມັນສຸກໂພດ. ເຮົາມັກກອບໆ. ອ້າຍກໍຄິດວ່າ ໂອ້ ໝາກສຸກແຫຼະມັນຈັ່ງແຊບນະ. ເຮົາມັກໝາກກອບໆ. ແຕ່ວ່າເພິ່ນກໍບໍ່ໃຫ້ກິນຫຼາຍ ຄົນທ້ອງເພິ່ນແຮງບໍ່ໃຫ້ກິນຫຼາຍ ກິນພໍວ່າຢາກ. ກິນຫຼາຍກໍບໍ່ໄດ້ ກິນຫຼາຍກໍວິນຫົວ. ແມ່ນ. ຂະໜາດຖ້າຄິດຢາກຊື່ນະ ແຕ່ບໍ່ມັກ ປົກກະຕິກໍບໍ່ໄດ້ມັກທຸລຽນ. ແຄ່ຄິດຢາກຊື່ໆເນາະ. ຢາກຊື່. ທາງພໍ່ຈ້ອຍໄປທາງໃດມື້ນີ້? ເພິ່ນໄປຫາງານ. ງານຫຍັງຫັ້ນນະ? ຈັກ ເພິ່ນມາເຮັດວຽກເດ້ ເພິ່ນມາຫາເຮັດວຽກຢູ່ພີ້. ອັນນີ້ຫັ້ນໃດ? ແມ່ນ ນາຈະແລ້ວແລ້ວບໍ່? ກໍຍັງບໍ່ຫຼາຍປານໃດນະ ຄັນວ່າໄປອັນໄຖກໍປະມານຈັກມື້ໜຶ່ງສອງມື້ກໍໄດ້ແລ້ວຫັ້ນນະ. ແຕ່ຝົນຕົກໄປຊີ້ມັນກໍໄຖບໍ່ໄດ້ດອກ ມັນຢອດບໍ່ໄດ້. ມັນຕ້ອງຖ້າໃຫ້ມັນແດດໆ ຈັ່ງໄດ້ຫັ້ນນະ. ບັດແດດແລ້ວເປັນຈັ່ງໃດ ຝົນຕົກເນາະ. ແມ່ນ. ຄົນເຮົານີ້ກະ ເພາະວ່າຢອດເອົາເດ້ ຄັນເຮົາ ມັນເປັນຂີ້ຕົມ ມັນບໍ່ໄຫຼອອກແຕ່ຮູມັນຫັ້ນນະ ນອກຈາກດິນຟົງໆ ຈຶ່ງສາມາດຢອດໄດ້. ໂທຫາບ່າວບອດກໍບໍ່ຕິດ ເພິ່ນໜ້າຈະໄປສວນຢາງພຸ້ນບໍ່ມື້ນີ້ນະ. ເພິ່ນວ່າໄປສວນຢາງບໍ່? ແມ່ນໆ ໄປສວນຢາງ ມັນໄປສົ່ງນ້ອງເພິ່ນບໍ່ ຫຼືວ່າຈັ່ງໃດ ນີ້ທາງອ້າຍກໍຍັງບໍ່ແນ່ໃຈ. ແຕ່ເກົ່າລາວເຂົ້າມາ ແມ່ນລາວບໍ່ໄປວຽກບໍ່? ແມ່ນໆ ໄປວຽກ ບ່າວອຸລິກໍຍັງບໍ່ມາເນາະ. ສະຫຼຸບແລ້ວນ້ອງຕຸກວ່າຈະນຳມາຢູ່ພີ້ເລີຍບໍ່ບາດນີ້? ມາຢູ່ພີ້ ບໍ່ໃຫ້ເມືອດອກ. ຄັນແມ່ນວ່າຜົວເພິ່ນຄິດຮອດກໍໃຫ້ຜົວເພິ່ນມາຢູ່ພີ້ນຳ. ມາຢູ່ພີ້ນຳບາດນີ້. ເຮັດໄປວານນີ້ເຫັນບໍ່ຜົວເພິ່ນຊະ? ຈັກແຫຼະ ນ້ອງບໍ່ໄດ້ເຂົ້າເຮືອນ. ໄປໄດ້ຊະ? ນ້ອງໄປ ນ້ອງບໍ່ໄດ້ເຂົ້າເຮືອນຈັກເທື່ອໄດ໋ ນ້ອງໄປກະ. ເອົາ ໄປເວົ້າກັນໄດ້ຊະວານນີ້ຊະ? ນີ້ກໍພໍ່ໄປ ນ້ອງຢູ່ເຮືອນຜູ້ບ້ານ ແລ້ວກະຕອນ 4 ຄ່ຳໆ ນ້ອງຈັ່ງຍ່າງລົງມາ ຫາກບໍ່ໄດ້ເຂົ້າເຮືອນເພິ່ນ. ຖ້າເພິ່ນຢູ່ເຮືອນ ແຕ່ວ່າເພິ່ນຮູ້ຈັກກັນຕິ ຫາກໄດ້ຍິນສຽງເພິ່ນເວົ້າກັນ. ຄິດວ່າເຈົ້າໄປນັ່ງຟັງນຳກັນບໍ່ເນາະ? ນ້ອງບໍ່ໄປ ຈ້າງເງິນນ້ອງ ຈັກນ້ອງຊິໄປຫຼືບໍ່? ຢ້ານຜິດກັນບໍ່? ບໍ່ໄດ້ແມ່ນວ່າຢ້ານຜິດກັນ ບໍ່ຢາກເຫັນ. ຢ່າມັນ ແລ້ວມັນຜ່ານມາແລ້ວ ມີແຕ່ວ່າປ່ອຍໃຫ້ເປັນອະນາຄົດ. ເພິ່ນຮັກລູກຮັກເມຍເພິ່ນ ເພິ່ນກໍມານຳ. ເພິ່ນກໍຊິມານຳ. ແຖວນີ້ຄັນເພິ່ນຮັກລູກຮັກຜົວເພິ່ນ ເພິ່ນກໍໄປຢູ່ນຳຜົວ ມັນຊິມີບັນຫາອີ່ຫຍັງນະ? ໄປກໍໄປໄດ້ ຄະແນນບັດນີ້ບໍ່ໃຫ້ເອົາຫຼານໄປໄດ້. ເພາະວ່າຢາກມາກໍສໍ້ເອື້ອຍ ສໍ້ພໍ່. ພໍ່ຢູ່ໃກ້ຍັງພໍແດ່ ເອື້ອຍບໍ່ມີເງິນກະຈຳເປັນໄດ້ໂອນໃຫ້ພໍ່ມື້ວານນີ້ກະ. ເພາະຢາກໄດ້ເພິ່ນມາ ເພາະບໍ່ຢາກໃຫ້ເພິ່ນທຸກເພິ່ນຍາກ. ກໍແມ່ນມັນຊິເມືອອີກ ບັດນີ້ນະ ເວົ້າກັບເພິ່ນ ບໍ່ຕ້ອງເອີ້ນກູວ່າເອື້ອຍ ບັດນີ້. ສົມມຸດວ່າເພິ່ນຍັງຮັກຜົວເພິ່ນເດ້ ເຈົ້າຊິບັງຄັບໄດ້ບໍ່ ຜົວໃຜຜົວມັນ? ກໍແມ່ນ ຜົວໃຜຜົວມັນ ຫາກເມືອໄດ້ໂຕເພິ່ນເອງນະ ຫາກບໍ່ໃຫ້ເອົາຫຼານເມືອ. ແລ້ວໃຜຊິລ້ຽງທັງຫຼານບັດນີ້ ນ້ອງແຕ? ລ້ຽງກໍໄດ້. ສົມມຸດວ່າລູກນ້ອງແຕອອກມາເດ້ບັດນີ້. ບໍ່ຍາກດອກ ອຶດເອົາຄົນລ້ຽງ. ນ້ອງບອຍບໍ່? ອຸ້ມຜູ້ລະຄົນເລີຍ. ຄັນວ່າພໍ່ຈ່ອຍກະພໍໄດ້ແຕ່ຊ່ຳນັ້ນເນາະ. ລາວກະກຸ້ມລາວເອງ ໃຫ້ກຸ້ມລູກກຸ້ມເຕົ້າກະຄືເຮັດນັ້ນແຫຼະເນາະນ້ອງແຕ. ອັນນັ້ນປະມານນັ້ນແຫຼະ. ອັນນີ້ເຮົາກໍບໍ່ຢາກພາດພິງເຖິງລາວ ກະຢ່າລາວ ຄອບຄົວລາວເນາະ. ຄອບຄົວໃຜຄອບຄົວມັນ ກຸ້ມໃຜກຸ້ມມັນກະໂອເຄຫັ້ນນະພີ່ນ້ອງ. ຂໍແຕ່ບໍ່ມີບັນຫາກັນ ໃຜມີຫຍັງກະກິນ ມີພິກກິນພິກ ມີເກືອກິນເກືອ ຄືນາງເພິ່ນວ່າຫັ້ນແຫຼະ. ຄັນບໍ່ມີທັງພິກທັງເກືອ ຈັກຊິກິນຫຍັງບາດນີ້. ຄືມັນຈັ່ງເປື້ອນກະນ້ຳພັດມາ. ບໍ່ ຄັນວ່າມັນເຖິງຍາມແລ້ງກໍບໍ່ຍາກດອກ ອັນນັ້ນບໍ່ມີບັນຫາດອກ ອັນນີ້ນະ. ງານນີ້ແຫຼະ ຝົນກະພັດມາ ຝົນຕົກພະນ້ຳໄຫຼມາທາງນີ້ເດ້. ມັນຄ່ອຍເນາະ. ແມ່ນ ຂີ້ເຫຍື້ອກະປິວມາ. ຄັນວ່າເຮົາເຖິງຍາມແລ້ງຍັງວ່າເອົາດິນມາຖົມລົດໜຶ່ງກໍໂອເຄເນາະ ຊ່ຳນີ້ເນາະ. ແມ່ນ. ລົດໜຶ່ງມັນກໍບໍ່ແພງດອກພີ່ນ້ອງເອີຍ 300,000 400,000 ນີ້ແຫຼະ. ກະປັດກະກວາດ ຍາມນີ້ແບບຝົນຕົກ ນ້ຳມັນພັດມາທາງພຸ້ນ ມັນກະເປື້ອນຄືເກົ່າ ມັນກະມາແບບນ້ຳຖ້ວມຢູ່ນີ້ ມັນພັດມາຄ້າງຢູ່ນີ້ບາດນີ້. ເຮົາກໍພະຍາຍາມເກັບນີ້ແຫຼະ ຈັ່ງໄດ້ດິນເຮົາມັນຄ່ອຍກວ່າໝູ່ເດ້. ເກັບ ແຕ່ວ່າ ໂອ້ຍ ລູກລົ້ມສະຕຸກເອີຍ. ໂອ້ ຄົນນ້ອຍໆ ລູກໃຫຍ່ໜຶ່ງ. ກິນອ້ອຍຫຼາຍລະຕຸ້ຍເດີລູກນີ້. ນ້ອງຕຸກ ພີ່ນ້ອງເອີຍ ນີ້ນະ ມຸກກະດໍ້. ໂອ້ ໂອ້ຍ ໂທ້ ຜູ້ ເອົ້າ ບໍ່ປິ່ນໄປດອກພີ່ນ້ອງ ມັນຊິປິດຄອມເມັນ ປົກໄວ້ໄດ໋. ເອົາກິນນົມແລ້ວບໍ? ຢາກນອນແລ້ວນີ້. 10 ໂມງເລີຍ. 10 ໂມງແລ້ວໄດ໋. ເພິ່ນກິນເຂົ້າແລ້ວບໍ່ນ້ອງຕຸກອັນນີ້ນະ? ຍັງ. ຍັງກິນແຕ່ນົມແມ່. ຈັກເດືອນແລ້ວ? 4 ເດືອນເລີຍ. 4 ເດືອນ. ອົດເອົາອີກ 2 ເດືອນ ອົດເອົາອີກ 2 ເດືອນ. ເອົາ ກໍມີແຕ່ວ່າໃຫ້ເພິ່ນກິນນົມໄປ ເຮົາກໍຈະປິ່ນມາທາງນີ້ ມັນບໍ່ໄດ້ເດ້ ກ້ອງເຫັນບໍ່ໄດ້ ມັນຜິດກົດເພິ່ນ ພີ່ນ້ອງເອີຍ. ເປັນຈັ່ງໃດ ທາງຜົວບໍ່ໄດ້ໂທມາບໍ່ນ້ອງຕຸກ ຫຼືວ່າເຈົ້າບໍ່ມີໂທລະສັບບໍ່? ບໍ່ມີໂທລະສັບ ຫາກັນໂທຫາກັນ. ສະຫຼຸບແລ້ວເດ້ ຍັງຮັກຜົວບໍ່ ຫຼືວ່າບໍ່ຮັກແລ້ວບາດນີ້? ຮະ? ຮັກຫັ້ນແຫຼະເນາະ ຄັນບໍ່ຮັກກໍບໍ່ມີລູກເຕົ້ານຳກັນດອກ. ກໍມີແຕ່ວ່າຖ້າວ່າຕ່າງຄົນຕ່າງຄິດຮອດກັນກໍກັບໄປຫາກັນເບິດເທົ່ານັ້ນແຫຼະ. ກັບກໍຄືນ້ອງເວົ້າແຫຼະ ໃຫ້ມາຢູ່ພີ້ ແມ່ນໃຫ້ກັບໄປພຸ້ນ ນ້ອງບໍ່ໃຫ້ກັບແລ້ວ. ແມ່ນວ່າທາງນັ້ນຮັກໄດ໋. ແມ່ນວ່າເຂົາມັກເຂົານັ້ນ ເຂົາຍັງຊິນຳມານະ. ກໍຄືການທີ່ມາຢູ່ພີ້ ເຮົາກໍມີແຕ່ວ່າແຈ້ງໄປທາງຜູ້ຫຼັກຜູ້ໃຫຍ່ເພິ່ນ ບອກຄອບເພິ່ນວ່າຊິມີອັນ ຍົກຕົວຢ່າງ ແຄ່ຍົກຕົວຢ່າງເດີ ວ່າມີອັນ ຜົວນ້ອງຕຸກຊິມາພັກເຊົາຊົ່ວຄາວກໍວ່າໄປຫັ້ນນະ. ແຈ້ງເພິ່ນ ຢ້ານມັນເກີດບັນຫາຫັ້ນນະ. ສ່ວນຫຼາຍເພິ່ນບໍ່ມາດອກ ນ້ອງວ່າ. ບໍ່ມາເນາະ. ບໍ່ມາ 100% ໂລດວ່າບໍ່ມາ. ຢ້ານມັນວຸ່ນວາຍຄືເກົ່າຫັ້ນແຫຼະ. ວຸ່ນວາຍໄປວຸ່ນວາຍມາພັດ ຫ້ວຍ ຊິໄປຢູ່ທາງໃດອີກບາດນີ້. ບໍ່ມາ ບໍ່ມາ ເບິ່ງແຕ່ເພິ່ນມື້ຄືນນີ້. ສຽງເພິ່ນເວົ້າເພິ່ນປາກ. ເອົ້າ ບໍ່ມາກໍບໍ່ເປັນຫຍັງ ກະຢ່າ ບໍ່ມີບັນຫາດອກ. ຊິນອນ. ກໍມີແຕ່ວ່ານີ້ແຫຼະ ຈັກໜ້ອຍກໍມີແຕ່ວ່າຕຽມໂຕ ຫຼືວ່າສົມມຸດວ່າຈິດເຂົ້າມາ ບ່າວແຊນເຂົ້າມາ ກະຊິຫາເພິ່ນ ແລ້ວກໍໃສ່ນ້ຳມັນໃຫ້ເພິ່ນ ພາເອື້ອຍເຈົ້າໄປຝາກທ້ອງເດ້. ໄປນຳໄດ້ບໍ່? ໄປຫຍັງແຫຼະ? ເອົາ ບໍ່ກ້າຢູ່ຄົນດຽວ. ບໍ່ກ້າຢູ່ຄົນດຽວ. ມັນຊິບໍ່ຍາກລູກນ້ອຍບໍ່ໄປ? ຫຶ? ພໍ່ຈ້ອຍບໍ່ກັບມາບໍ່? ຄ່ຳພຸ້ນ. ບໍ່ ໄປບໍ່ໄດ້ດົນດອກ ໄປຝາກທ້ອງແລ້ວກໍກັບມາ. ໄປຝາກທ້ອງໃສລະ? ນີ້ແຫຼະ ເຊໂນນີ້ແຫຼະ. ເຈົ້າກໍຖ້າກັບເອື້ອຍເທືອງກໍໄດ້ ບໍ່ດົນດອກ ຢ່າງດົນກໍ 2 ຊົ່ວໂມງເນາະ. ຄືຂີ່ລົດໄປນີ້ມັນບໍ່ດົນ ຢ້ານແຕ່ມັນລໍຄິວຫັ້ນແຫຼະ ຖ້າມັນບໍ່ມີຄິວມັນກໍໄປຮອດແລ້ວກໍມາເລີຍ. ໂຮງບານເດ້ຈ້ະ. ມັນເປັນຄລີນິກຊື່ໆ. ຖ້າວ່າເຮົາໄປອັນຝາກຄອດແລ້ວມັນສະດວກສະບາຍຫັ້ນນະ. ຍົກຕົວຢ່າງວ່າເຮົາໄປຄອດຢູ່ໂຮງບານ ມັນກໍມີລາຍຊື່ ນ້ອງແຕນີ້ເຄີຍມາຝາກທ້ອງແລ້ວວ່ານະ. ທຸກເດືອນ ທຸກເດືອນເພິ່ນຕ້ອງໃຫ້ໄປຕໍ່ຢາມາກິນຫັ້ນນະ. ເດືອນໜຶ່ງຕິ? ແມ່ນ ເດືອນໜຶ່ງຕໍ່ຢາເທື່ອໜຶ່ງ ເດືອນໜຶ່ງຕໍ່ຢາເທື່ອໜຶ່ງ. ນ້ອງຕຸກກໍໄດ້ກິນບໍ່ຢາ ຫຼືບໍ່? ເຈັດແຕ່ອ້ອຍບໍ່? 2 ໂລເອັດຜູ້ໃດເກີດມາ. 2 ໂລເນາະ ປົກກະຕິຂອງເຮົາບໍ່ໄດ້ບຳລຸງເນາະ. ກິນແຕ່ແກງໜໍ່ໄມ້. ນ້ອຍ. ນ້ອຍບໍ່? ໄດ້ຄອດຢູ່ສະຫວັນຕິເຈົ້າ? ຄອດຢູ່ນີ້ ຄອດຢູ່ນີ້ ໃສ່ເລືອດຢູ່ສະຫວັນ. ຄອດຢູ່ຄລີນິກບໍ່? ໂຮງໝໍ. ໂຮງໝໍໃສນະ? ໂຮງໝໍເມືອງໄຊບູລີ. ແລ້ວດົມແງວນີ້ຂຶ້ນໄຊບູລີບໍ່ ຫຼືອຸທຸມພອນ? ບໍ່. ອຸທຸມພອນ. ບ້ານແກ້ງແຮດພຸ້ນ ເມືອງໄຊບູລີ. ເຂດເມືອງອຸທຸມພອນເບິດ. ເມືອງອຸທຸມພອນ ກໍມີແຕ່ວ່າໄປຝາກຢູ່ເມືອງອຸທຸມພອນນີ້ແຫຼະ. ກໍມີແຕ່ວ່າລໍຖ້າຊຸມບ່າວແຊນມາ ຫຼືວ່າ ມາບໍ່ ບ່າວແຊນ? ກໍອາດຈະເປັນຊ່ວງບ່າຍໆ ຄ່ຳໆ ບໍ່ ໂຕນີ້ເຮົາກໍຍັງບໍ່ແນ່ໃຈຫັ້ນນະ. ຖ້າເພິ່ນມາກໍຈະຫາລົດຫາລາງເພິ່ນ ໃສ່ນ້ຳມັນ. ເກືອລະບໍ່ປາມື້ນີ້? ນ້ອງກໍເກືອ. ກິນຢູ່ບໍ່? ກິນ. ກິນຄັກເນາະ ຫວານລົງເລີຍກິນໂລມ. ເຈົ້າ ເອົາເກືອລະເທື່ອໜຶ່ງ. ກິນບໍ່ນ້ອງຕຸກ? ກິນຄັກບໍ່? ເຂົາມາຫຼາຍຢູ່. ເອົ້າ 300 ພຸ້ນ ຫຼາຍແລ້ວເນາະ ມັນບໍ່ຍອມບໍ່? ກາງຄືນນະໄປເຍືອງແຮງເຫັນ. ກິນຮອດແມງເມົາໄດ໋. ມັນມາຂຶ້ນກິນແມງເມົາເດ້ ມື້ຄືນແມງເມົາອອກ ແຕ່ເຮົາບໍ່ມີໂຊລາເຊວໃຫ້ມັນຊື່ໆ. ຄືໂຊລາເຊວສາມດອກ ດອກໜຶ່ງກໍໄປຕັ້ງຫັ້ນກໍໄດ້ ກໍຢາກຕັ້ງ. ເອົາຢູ່ຫ້ອງນ້ຳ ຕຸກຫ້ອງ ຕຸກອັນໜຶ່ງ ຢູ່ຫ້ອງນ້ອງອັນໜຶ່ງ. ພໍ່ຈ້ອຍນອນຕາລ່າງບໍ່ຄືນນີ້? ນອນເທິງ. ບໍ່ໄດ້ມີຄົນນອນຕາລ່າງ. ນ້ອງໂອຍນອນຢູ່ດິນເພິ່ນ. ນອນຢູ່ເຮືອນເພິ່ນ. ນອນຢູ່ຫັ້ນເລີຍເນາະ. ຝົນຕົກກໍບໍ່ສົນ ຝົນຕົກໄດ້ຢູ່ພີ້ກໍມື້ຄືນນີ້. ຢູ່ບ້ານອ້າຍກໍຕົກ ແຕ່ວ່າເຊົ້ານີ້ບໍ່ໄດ້ຕົກຢູ່ພຸ້ນ ຕົກແຕ່ຊ່ວງກາງຄືນ. ກໍບໍ່ຮູ້ວ່າເພິ່ນຊິເຮັດມື້ໃດ ທາງບ້ານນ້ອງໂອນະ ເພິ່ນຊິປະສານງານຕໍ່ມື້ໃດນະ. ໂຕນີ້ກໍຍັງບໍ່ຮູ້. ເອີຍ ໃຜເດ້ບໍ່ອາບນ້ຳ ແມ່ນນ້ອງຕຸກບໍ່? ເອົ້າ ອາບແຕ່ເຊົ້າ. ນ້ອງແຕຊະ. ໂອ້ຍ ອາບໄດ້. ນັ້ນເດ້ ເຈົ້າ ນ້ອງຜູ້ນ້ອຍເດ້ນີ້. ມື້ຄືນນີ້ກໍອາບໄດ້ນີ້ກະ ມື້ເຊົ້ານີ້ຍັງບໍ່ທັນອາບ. ຕອນເຊົ້າບໍ່ອາບ ມັນເຢັນ. ເຈົ້າຈຶ່ງບໍ່ຢາກອາບນ້ຳ. ໂອ້ຍ ອ້າຍບໍ່ໄດ້ອາບເປັນເດືອນແລ້ວເດ້. ນັ້ນ. ປະຢັດເດ້ ແບບວ່າຄ່າໄຟມັນແພງເດ້. ຕ້ອງປະຢັດ. ບໍ່ແພງດອກ. ປະຢັດຊ່ອຍກັນເນາະ. ໂອ້ ເດືອນລະເກືອບແສນພຸ້ນເດ້. ເຈົ້າມີຫຍັງນີ້? ມີອັນໄດນ້ຳກັບຕູ້ເຢັນ ພັດລົມ ສາມຢ່າງ ເກືອບແສນ. ເປີດໄຟ ສາກໂທລະສັບ. ຫ້າຢ່າງ. ໂທລະສັບມັນກິນບໍ່ຫຼາຍດອກ ຢ່າງໂຕທີ່ມັນກິນຫຼາຍກໍມີແຕ່ພັດລົມຫັ້ນແຫຼະ. ບໍ່ແມ່ນ ຕູ້ເຢັນ. ຕູ້ເຢັນ ຕູ້ເຢັນກິນຕະຫຼອດ 24 ຊົ່ວໂມງ. ພັດລົມກໍມີແຕ່ວ່າກາງຄືນ ຕັ້ງແຕ່ຫົວແລງຮອດແຈ້ງ. ກໍມີແຕ່ວ່າພາກັນຕຽມຕົວເດີ ເພິ່ນມາແລ້ວອ້າຍກໍຈະຫາລົດແລ້ວກໍໄປເລີຍ ບໍ່ຢູ່ຄ່ຳຄືຄືນນີ້ໄດ໋. ເມືອຢ້ານໄດ໋ ຢູ່ຄ່ຳຄືຄືນນີ້. ຜີບໍ່ຫຼອກເນາະ. ບໍ່ແລ້ວ ມັນໄລ່ບໍ່ທັນດອກ ແລ່ນລົດບໍ່ກັນຫັນໜຶ່ງ ແລ່ນລົດບໍ່ໄວໆໜຶ່ງ. ຫຼັບເດ້ ຮູ້ດີເນາະ. ກໍຢາກນອນ. ຄືນບໍ່ໄດ້ນອນ ນ້ອງກໍບໍ່ໄດ້ນອນ. ເປັນຈັ່ງໃດ? ສໍ ຝັນບໍ່? ໃຜຝັນຫຍັງ? ຝັນຢູ່ບໍ່? ເຈົ້າຢ່າຖາມເອົາ. ຝັນບໍ່? ເອົາ ບອກແມ່ ຖືກເລກຫົກໂຕ ຍາຍມັນຊື້ຫຍັງເດ້ມາໃຫ້ນີ້? ລົດຈັກຄັນໜຶ່ງກໍໄດ້ນະ ຖືກເລກຫົກໂຕນີ້. ຢາກໄດ້ໂທລະສັບ. ເອີຍ ໂທລະສັບແຮງງ່າຍຊະ. ຝັນຫຍັງແຫຼະ? ບໍ່ຝັນຫຍັງ. ບໍ່ໄດ້ຊະ ຈຳໂທລະສັບ. ວ່າຊິລົງໄປຊື້ເລກມື້ຄືນ ມາບັດຄ່ຳເລີຍ. ຝັນບໍ່? ຝັນວ່າໄດ້ປານ້ອຍ ວ່າຊິຊື້ປັນ ວ່າຊິໄປຊື້ເລກປາຂາວປາແກງ ປານ້ອຍ. ແຕ່ບັດບໍ່ໄດ້ຊື້ຊ້ຳ. ອອກເລກປາອີ່ຫຼີນີ້ແໝ່. ອອກເລກປາ. ນອນນະ ຕັ້ງຄືຫຍ້າອີ່ຫຼີ. ຄືບໍ່? ເບິ່ງຜູ້ ນ້ອງອ້າຍກໍບໍ່ໄດ້ເຫັນມັນຈັກເທື່ອ ເຫັນແຕ່ໃນຄລິບເດ້. ປູ່ຍ່ານ້ອງຕຸກນີ້ບໍ່ເຄີຍເຫັນຈັກເທື່ອ. ເບິ່ງຜູ້ນີ້ແຫຼະຄືຍ່າ ຈົບໂລດ. ເບິ່ງຜູ້ນີ້ກໍຄືເບິ່ງຍ່າໂລດ. ເຫັນແຕ່ໃນຄລິບ. ຂາວຂຶ້ນເນາະ ເຈົ້ານະ ບໍ່ໄດ້ເຫັນແຕ່ຫົວ. ຂາວບໍ່? ບໍ່ແມ່ນດຳບໍ່? ດຳ. ດຳເດ້ນີ້ເນາະ. ໄປໄຖນາເນາະ ສາມມື້ສີ່ມື້. ມື້ຄືນນີ້ນອນນຳປ້າແລ້ວ ໃຫ້ແມ່ເພິ່ນນອນຜູ້ດຽວ. ຕອນບໍ່ໄຖນາພັດບໍ່ມາເບິ່ງ. ໄປຕາກແດດສອງສາມມື້ກໍຊົມສອງສາມມື້ນະ. ໂອ້ຍ ເພິ່ນ ໂອ້ຍ ນອນຢູ່ເຈົ້າກະ ປ້າໂທ້ ນອນຢູ່ຈະໄປກິນເຂົ້ານີ້ໃສ? ໃຫ້ເມຍໄຖເລີຍ ຄືດອງເຈົ້ານະ ເຫັນບໍ່? ໃຫ້ເມຍໄຖບໍ່ ບໍ່ຈິດບໍ່? ດອງເຈົ້ານະ. ເປັນດອງກັນບໍ່? ເອີ. ມັນໝາຍລູກໄວ້ເດ້ ວ່າລູກອອກມາບັດໄດ້ລູກເດ້. ແບບຜູ້ຍິງກັບຜູ້ຍິງໄດ້ຊິເຮັດໄດ້ບັດນີ້? ກໍຖ້າຮອບໜ້າ. ອີຫຍັງກໍ ໝັ້ນໄວ້ ໝັ້ນກັນໄວ້ແລ້ວ. ໝັ້ນກັນເປັນດອງແລ້ວ. ໄດ້ທ້ອງບໍ່ສາວນາ? ຍັງ. ອັນນີ້ກໍຍັງບໍ່ໄດ້ທ້ອງ ເປັນດອງນະ. ເອີ ເປັນດອງກັນໄວ້ເດ້. ເປັນດອງ. ເຂົາຢາກເປັນໝູ່ເປັນຄູ່ ເຂົາຢາກເປັນດອງ. ເອົາ ກໍປະມານນີ້ແຫຼະພີ່ນ້ອງເອີຍ ກໍມີແຕ່ວ່າໃຫ້ທາງນ້ອງເພິ່ນຕຽມຕົວ ລໍຖ້າບ່າວຈິດມາ ເພາະວ່າບ່າວແອນບໍ່ມີລົດກະບະ. ທີແລກໆວ່າແມ່ເພິ່ນວ່າໃຫ້ຊ້ອນນ້ອງແຕ່ໄປເດີ ຊ້ອນໄປກໍໄດ້ຢູ່ເນາະພີ່ນ້ອງ ແຕ່ວ່າມັນບໍ່ງາມ ແມ່ຍິງໄປກັບຜູ້ຊາຍ. ສຳລັບເຮົາ ເຮົາກໍບໍ່ໄດ້ຄິດຫຍັງດອກ ຢ້ານຄົນອື່ນມາຈັກໜ່ອຍວ່າຜິດກັນກັບຜົວອີກ ເຮັດແນວໃດ? ເອົາ ປະມານນີ້ແຫຼະພີ່ນ້ອງເອີຍ.